ສະບາຍດີ, ມື້ນີ້ຈະມາແນະນຳວິທີການຄີຂໍ້ມູນເຂົ້າລະບົບ PAS ເຊິ່ງມື້ນີ້ຈະມາຄີລາຍການສະສາງເງິນລ່ວງໜ້າເນາະ ທີ່ຄີໄປກ່ອນໜ້ານີ້. ສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ອີເມວ, ລະຫັດຜ່ານ ແລະ ໄຟລ໌ຂໍ້ມູນທີ່ຈະຄີເຂົ້າລະບົບ. ກ່ອນອື່ນໝົດໃຫ້ກັອບປີ້ລິ້ງ ແລ້ວມາວາງໃສ່ກູໂກ້ ຫຼືວ່າໂຄຣມ. ຫຼັງຈາກນັ້ນໃຫ້ກົດເອັນເຕີ. ຕໍ່ມາຈະເປັນການໃສ່ອີເມວ ແລະ ລະຫັດຜ່ານ, ເຊິ່ງຈະຍົກຕົວຢ່າງເມືອງຊຳໃຕ້ ແຂວງຫົວພັນໃຫ້ເບິ່ງເນາະ. ກັອບປີ້ມາວາງ, ຕົວນີ້ຈະເປັນລະຫັດຜ່ານ. ກັອບປີ້ ແລ້ວມາວາງ. ວັນທີກໍຈະເປັນວັນທີທີ່ມື້ເຂົ້າໃສ່ລະບົບເລີຍ, ວັນທີມື້ນີ້ທີ 5 ເຂົ້າໃສ່ລະບົບ. ເຂົ້າມາຈະເຫັນໜ້າຕ່າງແບບນີ້. ຕໍ່ມາຈະເປັນສະສາງຈ່າຍລ່ວງໜ້າເນາະ, ສະສາງຂອງໂຕນີ້ທີ່ຄີໄປກ່ອນໜ້ານີ້. ໃຫ້ກົດເຂົ້າສະສາງຈ່າຍລ່ວງໜ້າ, ເພີ່ມຂໍ້ມູນ. ຕົວນີ້ຈະເປັນຜູ້ສະໜອງ. ຕົວນີ້ ຜູ້ສະໜອງຈະເປັນອຸດເນາະ. ວັນທີ ຕົວນີ້ຈະເປັນປະເພດເອກະສານ, ປະເພດຍ່ອຍ, ວັນທີທີ່ເຮົາມາສະສາງ, ວັນທີ 23 ເດືອນ 6. ຕໍ່ມາຈະເປັນເນື້ອໃນ, ເນື້ອໃນລາຍການ ສະສາງເງິນໃຫ້ພະນັກງານຊຸມຊົນໂຄງການ. ສາມາດກັອບປີ້ ຫຼືວ່າພິມເອົາກໍໄດ້ເນາະ. ສະສາງເງິນໃຫ້ພະນັກງານຊຸມຊົນໂຄງການ. ຕໍ່ມາຈະເປັນເລກທີ່ ຕົວນີ້ຈະເປັນສະກຸນເງິນ, ສະກຸນເງິນກີບ. ບັນຊີລ່ວງໜ້າຈະເປັນ 50. ຕໍ່ມາຈະເຫັນປຸ່ມສີຟ້າ, ໃຫ້ກົດຕົວນີ້. ລາຍການນີ້ເນາະທີ່ຈະສະສາງ. ຈ່າຍໃຫ້ວັນທີ ແລ້ວກະວັນທີທີ່ເຮົາມາສະສາງ, ຈຳນວນເງິນ 27 ລ້ານ. ສ່ວນກໍລະນີນີ້ຈະຄີແລ້ວເນາະ, ຕໍ່ມາຈະເປັນການເພີ່ມແຖວ. ຄລິກຕົວນີ້ໃຫ້ເລືອກ. ຕົວນີ້ຈະເປັນ Community Staff ພະນັກງານຊຸມຊົນເນາະ. ຕົວນີ້ຈະເປັນຈຳນວນເງິນ, ຈຳນວນເງິນແມ່ນ 27 ລ້ານ 1 ແສນ. ສາມາດເບິ່ງຢູ່ນີ້ກໍໄດ້ເນາະ, 27 ລ້ານ 1 ແສນ. ຕໍ່ມາຈະເປັນອັດຕາແລກປ່ຽນ. ໃຫ້ກົດເອັນເຕີເລີຍເນາະ, ຈຳນວນເງິນເມື່ອກີ້ແລ້ວ. ແລ້ວຈຳນວນເງິນໂດລາກໍຈະຂຶ້ນອັດຕະໂນມັດໃຫ້. ຕໍ່ມາກໍຈະເປັນການບັນທຶກ. ກໍລະນີນີ້ກໍຄືຄີຂໍ້ມູນແລ້ວລະເນາະ, ບັນທຶກ. ການສະສາງເງິນລ່ວງໜ້າກໍຄືຈະແລ້ວແລ້ວຕົວນີ້. ສາມາດພິມບັດຜ່ານ, ບັດຜ່ານ. ອາດຈະກວດຄວາມຖືກຕ້ອງອີກເທື່ອໜຶ່ງກໍໄດ້ເນາະ ຫຼືວ່າຢາກພິມອອກ. ແລ້ວກະສະສາງໃຫ້ພະນັກງານຊຸມຊົນໂຄງການ, ອັດຕາແລກປ່ຽນ, ລະຫັດ. ລະຫັດເລກກິດຈະກຳ, ຊື່ບັນຊີ, ຈຳນວນເງິນກີບ, ຈຳນວນເງິນໂດລາ. ໂຕນີ້ກໍຈະເປັນການຄີລາຍການສະສາງເງິນລ່ວງໜ້າແລ້ວລະເນາະ.